ໂຊເຟີລົດໄກ. ກາບທັກທາຍສະບາຍດີ FC ເບິດສູ່ຄູ່ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຢູ. ຕອນແລງວັນນີ້ເຮົາກະບໍ່ໄດ້ລົງວຽກເນາະ, ເຮົາຈະນັ່ງຢູ່ໃນຫ້ອງນີ້ແຫຼະ ນີ້ ນອນຫຼິ້ນໂທລະສັບ. ຕອນແລງວັນນີ້ນີ້ເຮົາຈະພາກັນໄປຊັກເຄື່ອງ ເພາະວ່າຕອນນີ້ກະອາກາດນີ້ຮ້ອນແຮງ, ແມ່ນແຕ່ເຮົາຈະອອກໄປຊັກເຄື່ອງ ເພາະວ່າຕອນແລງວັນນີ້ນີ້ເຮົາກະບໍ່ໄດ້ລົງວຽກ. ອາກາດຮ້ອນແຮງ. ຕອນນີ້ນີ້ເຮົາມາຊັກເຄື່ອງແຕ່ສອງຄົນ. ຕອນແລງນີ້ເຮົາບໍ່ໄດ້ລົງວຽກ. ຫັ້ນແຫຼະ ທ່ານ້ຳ. ນີ້ ເຮົາພັກວຽກກະມາຊັກເຄື່ອງນີ້ແຫຼະ. ຜູ້ສູງໆນີ້ແມ່ນຄົນທາງພາກເໜືອ. ສາມຄົນນີ້ແມ່ນຄົນບ້ານເຮົານີ້ແຫຼະ, ຜູ້ໜຶ່ງນີ້ມາໃໝ່. ບ່ອນຕາກເຄື່ອງ ເຮົາຊັກເທື່ອລະຄົນ ເທື່ອລະຄົນ ມັນຈຶ່ງບໍ່ຄັບບ່ອນເຮົາຊັກ. ມີປາເດ້ ເຮົາຖ່າຍນີ້ບໍ່ເຫັນເນາະ ປາຫັ້ນ. ຖ້າວ່າມີແຮ່ ຫຼືວ່າມອງນ້ອຍເຮົາໃສ່ນີ້ ໄດ້ຢູ່. ພໍໄດ້ປີ້ງກິນເນາະ ທອດກິນກໍໄດ້ຢູ່ ທຳປີ້ງກິນກໍໄດ້ເນາະ. ສີ່ສາມຄັບ. ມັນບໍ່ໄດ້ຫຍັງຫຍັງບ້າຍ. ເປັນຈັ່ງໃດ ອັນເປັນເສື້ອອັນເອົາໃຫ້ຍາກນີ້ກໍຍອກເອົາ ຍອກເອົາແລ້ວ ທຳມະດາ. ເອົາເງິນຊື້ສັກໃຫ້ມັນງາມເລີຍ ບໍ່ໄດ້ດອກ. ຊິໄປຫຼິ້ນຢູ່ໃສ? ຄິດເຖິງໄປເຊເວັ່ນຕິ ໄປເຊເວັ່ນ ໄປຊື້ອັນ ມັກກັນເດີງັດ ເອົາໄປຫຼິ້ນຊື່ໆເນາະ ຢູ່ເມືອງເກົ່ານະ. ໄປເຮັດຫຍັງຢູ່ເມືອງເກົ່າ? ຫັ້ນ ເຂົາເຮັດບ່ອນຕາກເຄື່ອງ ເພາະວ່າບ່ອນເກົ່າຫັ້ນມັນເຕັມ ເຮົາເຮັດໃໝ່ອີກ ເພື່ອເຮົາຈະມາຕາກ ເພາະວ່າເຄື່ອງນີ້ກະຍັງ ເຮົາຊັກນີ້ບໍ່ທັນເບິດ ເຮົາຊັກເທື່ອລະໂຕ ແລ້ວກະໄປຕາກເລີຍ. ເຮົາຍ້າຍມາຕັ້ງເບື້ອງນີ້ອີກ ບ່ອນເຮົາຕາກເຄື່ອງ. ນີ້ ເຮົາຕາກລຽບຮ້ອຍ ຢູ່ນີ້ຍັງເຫຼືອເຄື່ອງທີ່ເຮົາຊັກອີກ ແຕ່ວ່າເຄື່ອງຂອງຂ້ອຍນີ້ຊັກລຽບຮ້ອຍ. ບາງຄົນກະອາບນ້ຳແລ້ວ ເພາະວ່າອາກາດນີ້ມັນຮ້ອນແຮງ ເຮົາອາບແລ້ວ. Chớ mày tao à. Người Lào người Việt à, anh em ơi. Chúng tôi vào đây. Ôi, mi đang nhớ cậu. Này. Cái này này, cái lâu quá. ເຢັນໆ ເຢັນ. Cái lâu quá, cái này này. Này, cái hay. ເອົາໄວ້ ໃຜ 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 ເອົາໄວ້ ເອົາໄວ້ ໂຄຢູ່ໂຄຫັ້ນແຫຼະ ຢູ່ໂຄ ຢູ່ບໍ່ເມື່ອຍຫັ້ນ. ເອົາຕິ ບໍ່ນັດ ເອີຍ ງ່າຍອັດຕະເຕວ່າປະເທດງ່າຍ ໃຫ້ບໍ່ທຳມະດາ ກລິງ ລະເບີດກະດັດຊິ ອີຣານນະ ອີຣານນີ້ສະຫະລັດ ສະຫະລັດ ນີ້ໄປ ຢາໄປຍັງໂຟນ ໄດ້ເລີ່ມເປົ່ານີ້ນະ ແລ້ວກໍເລີຍມີຊອກນຳໄປທັນ ໂອ້ຍ ໄປເກັບໂຟນ ມັກບຸນມັກຕົກ ຈະລາ ມາເລີ່ມຈາກໄປເດີ ໄປກັບໄປ ເພາະວ່າລວຍເລີຍກິນມັກເຫັດ ຕອນນີ້ນີ້ເຮົາອາບນ້ຳກະຮຽບຮ້ອຍ ແຕ່ເຮົາຈະເມືອປ່ຽນເຄື່ອງ. ຕອນນີ້ນີ້ເຮົາປ່ຽນເຄື່ອງຮຽບຮ້ອຍ ແຕ່ເຮົາຈະນອນຫຼິ້ນໂທລະສັບນີ້ແຫຼະ. ຕອນແລງມາຈຶ່ງໄປກິນເຂົ້າ ເພາະວ່າຕອນແລງນີ້ເຮົາບໍ່ໄດ້ລົງວຽກ ກໍເລີຍໄດ້ມາຊັກເຄື່ອງ ຊັກເຄື່ອງແລ້ວນີ້ມານັ່ງຫຼິ້ນໂທລະສັບນີ້ແຫຼະ. ບັນຍາກາດຍາມແລງນີ້ ລົດນີ້ທ່ຽວໄປທ່ຽວມາຕະຫຼອດ. ຕອນນີ້ກໍເວລາ 5 ໂມງແລ້ວ. ນີ້ແຫຼະ ບ່ອນທີ່ເຮົາພັກ. ກະມີພີ່ໆ FC ບາງຄົນຄອມເມັນບອກໃຫ້ຖ່າຍຣີວິວ ຫຼືວ່າບ່ອນເຮົາເຮັດວຽກນີ້ ເພາະວ່າຕອນນີ້ເຮົາບໍ່ໄດ້ເຮັດວຽກນີ້ ເຮົາບໍ່ສາມາດຖ່າຍໄດ້. ຖ້າວ່າເຮົາຊິຍ່າງໄປກະຄ່ອນຂ້າງໄກບ່ອນທີ່ເຮົາຈະເຮັດວຽກ ເພາະວ່າເຮົານີ້ບໍ່ໄດ້ຢູ່ໃກ້. ເຮົາຊິໄປເຮັດວຽກນີ້ ເຮົາຂີ່ລົດໄປນີ້ກະໄກເຕີບ. ແຕ່ນີ້ໄປຫາບ່ອນທີ່ເຮົາເຮັດວຽກນີ້ກະປະມານ 2-3 ກິໂລນີ້ແຫຼະ ເຮົາຂີ່ລົດໄປ. ໂອ້ ໄກ. ອັນນີ້ແມ່ນຢູ່ນອກຂອງບໍລິສັດ. ທາງໂຕນີ້ແມ່ນເຂົາຂົນສົ່ງເມືອແຂວງສາລະວັນ ເຂົາຂົນສົ່ງຖ່ານຫີນ. ເຮົາຢູ່ນີ້ນອກສຸດແລ້ວ ນອກສຸດຂອງບໍລິສັດ. ຢູ່ລຸ່ມຫັ້ນກໍຈະແມ່ນປະຕູໂຂງ. ຖ້າວ່າເຮົາຊິຍ່າງລົງກະຄ່ອນຂ້າງໄກ ເພາະວ່າເຮົານີ້ຢູ່ນອກ ກໍເລີຍບໍ່ສາມາດຖ່າຍໃຫ້ພີ່ນ້ອງໄດ້ເບິ່ງ. ຖ້າວ່າທີມງານເຮົາຄົບຈັກໜ້ອຍນີ້ ເຂົາກະຊິພາກັນໄປກິນເຂົ້າເລີຍ. ນີ້ ຢູ່ເທິງຈະແມ່ນໂຮງໝໍບ່ອນສົມຊີມັງ. ເຮົາກໍເຄີຍມາເຮັດວຽກສະຖານທີ່ແນວນີ້ແຫຼະ ແຕ່ວ່າຢູ່ນີ້ນີ້ເຮົາມາເຮັດນຳບໍລິສັດລາວ. ເຮົາເຄີຍເຮັດນີ້ ປົກກະຕິນີ້ເຮົາມາເຮັດນຳຄົນຫວຽດ ຄົນຈີນ ເພາະວ່າບໍລິສັດຈີນນີ້ເຂົ້າຫຼາຍ. ກາຍໂຕນີ້ໄປພຸ້ນ ມີບ່ອນສະໝັກຂັບລົດອີກ ແຕ່ວ່າເຮົານີ້ບໍ່ມີໃບ ບໍ່ສາມາດມາສະໝັກໄດ້. ເຮົາສະໝັກທາງໂທລະສັບແລ້ວ ແຕ່ວ່າໃບເຮົາຍັງບໍ່ທັນຄົບ ກໍເລີຍມາເຮັດວຽກກຳມະກອນກໍ່ສ້າງນີ້ແຫຼະ. ຕອນນີ້ທີມງານເຮົາກະກຳລັງອອກເດີນທາງໄປກິນເຂົ້າເນາະ. ບ່ອນກິນເຂົ້າແມ່ນຢູ່ເທິງຫັ້ນ. ນີ້ ຄະແນນໝົດນີ້. ເອີ້ນເຮັດຫຍັງ ເອີ້ນເຮັດຫຍັງ? ຍອມໃຈໃຜ? ຍອມໃຈຜູ້ຢູ່ຄັກນີ້ຫວາ? ທຳໄມຖ່າຍກຸນແຈນີ້ ຖ່າຍກູ ເອີ ຖ່າຍນີ້ແຫຼະ ກຸນແຈ ນີ້ແຫຼະວິວກາງ ອີຫຍັງໄອ້ຕຽດເລີຍ. ໃສ່ກະໂປງຄາບອນໃນໄລຍະ ແຊບໆເນາະພີ່ນ້ອງ ມາກິນນຳກັນ. ອໍ ແຊບ ໆ ໂອ້ຍ ອຮ່ອຍ. ໂຊເຟີລົດໄກ ຕົ້ມປາ ຕົ້ມປານິນ. ຕອນນີ້ນີ້ເຮົາກະຍ່າງລົງໄປເຮືອນຄົວແລ້ວ ເພາະວ່າເຮົາກິນເຂົ້າລຽບຮ້ອຍ ເຮົາຊິຍ່າງເມືອແຄມຂອງເຮົາຢູ່ລຸ່ມ. ນີ້ ແຄມເຮົານອນແມ່ນຢູ່ເທິງຫັ້ນ. ອັນນີ້ກໍຄືທາງຫຼວງ. ຕອນນີ້ນີ້ເຮົາກະເມືອຮອດບ່ອນນອນແລ້ວນີ້. ທີມງານເຮົາເຂົາຊິອອກໄປຊື້ຢາສູບ ແລະ ຜູ້ໃດແບບພວກເພິ່ນນັ້ນມັກສູບ ສູບຢາ. ຕອນນີ້ນີ້ເຮົານອນໃນຫ້ອງນີ້ກະສີ່ຄົນ ເພາະວ່າຜູ້ໜຶ່ງອີກນີ້ ຜູ້ນີ້ນີ້ມາເພີ່ມອີກ. ດົນໆເທື່ອຈຶ່ງໄດ້ອັບລົງຄລິບ ເພາະວ່າຊ່ວງນີ້ກະແບບມີວຽກແດ່ ກະເລີຍບໍ່ຄ່ອຍມີເວລາໄດ້ຖ່າຍໃຫ້ພີ່ນ້ອງໄດ້ເບິ່ງ. ຖ້າວ່າຊິຖ່າຍຕອນເຮັດວຽກກະຢ້ານແບບຫົວໜ້າເພິ່ນ ເກງໃຈເພິ່ນ ຢ້ານເພິ່ນເບິ່ງໃນເຮົານີ້ຫຼິ້ນແຕ່ໂທລະສັບ. ກໍເລີຍຫາເວລາວ່າງໆແນວນີ້ແຫຼະຈຶ່ງມາຖ່າຍ. ເວລາເຮັດວຽກນີ້ອາດຈະບໍ່ໄດ້ຖ່າຍ. ແລະ ສຳລັບຄລິບນີ້ກະໜ້າຈະຈົບລົງຢູ່ນີ້ເລີຍ. ຕ້ອງຂໍຂອບອົກຂອບໃຈ FC ທຸກຄົນທີ່ເຂົ້າມາເບິ່ງມາຊົມແຕ່ຕົ້ນຈົນຈົບ ແລະ ຄອຍໃຫ້ກຳລັງໃຈມາຕະຫຼອດ. ຂໍຂອບໃຈ. ບາຍບາຍ ເຈີກັນໃນຄລິບຕໍ່ໄປ.